ຫຼາຍຮອບແລ້ວພີ່ນ້ອງເນາະ ຕັ້ງແຕ່ອັນນັ້ນຢູ່ນີ້ມານີ້ ຕັ້ງແຕ່ມ້າງເຮືອນ ຕັ້ງແຕ່ອັນນັ້ນຫຼາຍເທື່ອແລ້ວ ຈົນລ່ອຍເລີຍ ເມື່ອຍ. ແລະສາເຫດເຂົາບໍ່ເຮັດເຮືອນເກົ່າເນາະ. ອ້າວ ບໍ່ໄດ້ມີທາງເລືອກປານນັ້ນນະ. ຄັນເຮົາເຮັດເຮືອນໃໝ່ ຍາມໃດຊິໄດ້ຢູ່? ເພື່ອຊິກໍ່ໄປທີ່ ບໍ່ແມ່ນວ່າຫາເງິນໄດ້ເດືອນນີ້ແລ້ວໄດ້ເກັບເບິດ ກໍບໍ່ແມ່ນເດ້ພີ່ນ້ອງເອີຍ ຈັກລູກຈັກໝູ່ ມັນແທບຊິບໍ່ໄດ້ເກັບເລີຍເນາະເຮີ້ຍ. ແມ່ນ ເຮົາໃຊ້ແຕ່ເງິນເກັບເຮົາເຮັດ ເຮົາບໍ່ໄດ້ໃຊ້ເງິນເດືອນເຮົາ ອັນນັ້ນ ເຮັດເຮືອນນະ. ເງິນເດືອນມັນຊິໄດ້ໃຊ້ ຊິພໍຫຼາຍແທ້. ເຮົາໃຊ້ແຕ່ເງິນເກັບເຮົາ. ນ້ຳມັນລົດກໍແຮງແພງ. ເຮົາສະສົມໄປຕອນມັນທັນໄດ້ລູກ ເພາະເຮົາເປັນເສົາຫຼັກຫັ້ນເດ້ພີ່ນ້ອງ ເຮົາບໍ່ໄດ້ມີແບບວ່າ ມີຍາດເອື້ອຍນ້ອງ ພໍ່ແມ່ຫຍັງຈັ່ງຊີ້ມານຳກັນເຮັດເຮືອນອີ່ຫຍັງ ບາງຄົນຕາປຽກຈ້າ ສູ້ ໄດ້ສ່ຳນີ້ກໍດີໃຈແລ້ວໄດ໋ພີ່ນ້ອງ. ສຳລັບຂ້ອຍນີ້ບໍ່ຄິດນະ ເຮົາຫາເອງເຮົາ ມີແຕ່ເຮົາຫາເອງ ບໍ່ໄດ້ພໍ່ແມ່ບໍ່ໄດ້ຍາກຊ່ອຍ ຄວາມໝາຍຄືເຮົາຫາເອງສອງຜົວເມຍເຮົານີ້ ຄືເງິນເຮົາ 100% ເລີຍ ເຮົາກໍພູມໃຈຫຼາຍເດ້ພີ່ນ້ອງ. ເຮົາລ້ຽງພໍ່ແມ່ໄດ້ ແມ່ນ ຊີ້ນະ ຄືພໍ່ແມ່ບໍ່ໄດ້ຍາກນຳເຮົາ ບໍ່ໄດ້ເຮັດໃຫ້ແມ່ທຸກຍາກລຳບາກຈັ່ງຊີ້ ບໍ່ໄດ້ວ່າເຮັດໃຫ້ແມ່ແບບລຳບາກຫາເງິນຫາຄຳມາເຮັດຊ່ອຍ. ຄືເຮົາຄິດໄວ້ ເຮົາຕັ້ງໃຈໄວ້ ຕິດແອໃຫ້ແມ່ພີ່ນ້ອງ ຊິໄດ້ນອນສະບາຍນະ. ເຮົາ ນີ້ແຫຼະ ອັນນັ້ນ ອັນນີ້ປອກຜົນລະໝາກໄມ້ບໍ? ແມ່ນບໍ່ ແມ່ນແນວໄຂ່ເບຍ. ໄຂ່ເບຍນັ້ນແຫຼະ ໄຂ່ເບຍໄດ້ ປອກຜົນລະໄມ້ໄດ້ນັ້ນນີ້ ອີ່ຫຍັງທີ່ເຮົາຫາເອງມັນຊິມີຄ່າເນາະພີ່ນ້ອງ ແລ້ວກໍພູມໃຈເນາະ. ອີ່ຫຍັງທີ່ຫາມາໂດຍຕົນເອງນະ ຄວາມພູມໃຈມັນຕ່າງກັນເດ້. ອີ່ຫຍັງທີ່ພໍ່ແມ່ຫາໃຫ້ກັບເຮົາຫາເອງ ຄວາມພູມໃຈມັນຕ່າງກັນ. ມັນກໍເປັນຂອງເຮົາເນາະ. ແມ່ນ ເຮົາເວົ້າໄດ້ເຕັມປາກວ່າເຮົາເຮັດດ້ວຍມືເຮົາເອງ 100%. ນີ້ ຮຽບຮ້ອຍ. ອີກໜ້ອຍໜຶ່ງຄ່ະ. ເຮັດເອີຍ ສູ້ໆ ອີກໄມ່ນານກໍຈະໄດ້ເຂົ້າມາຢູ່ແລ້ວ. ເປັນກຳລັງໃຈໃຫ້ເດີພີ່ນ້ອງເອີຍ ຢ່າຟ້າວເບື່ອນາງເດ້ ຄືຈະເຂົ້າເຮືອນກິນຊານນີ້ເດ້ ມື້ໃດກໍໄດ້. ເບິ່ງຄລິບໃຫ້ນາງເດີ ຢ່າຂ້າມໂຄສະນາເດີ. ຫາເງິນຊຸມື້ນີ້ກໍເລີ່ມຍາກຂຶ້ນກວ່າເກົ່າພີ່ນ້ອງ ເສດຖະກິດມັນກໍຍ່ຳແຍ່ຂຶ້ນ ເຂົ້າຂອງອີ່ຫຍັງກໍແພງຂຶ້ນ ນ້ຳມັນກໍແພງຂຶ້ນ. ໃຜຊິມີເງິນມາຊື້ກິນເນາະ. ແມ່ນ. ໝູກໍຈັ່ງຊິໄດ້ຂາຍດີ. ບາດນີ້ໝູກໍລາຄາຕົກ. ຂ້ອຍຄິດວ່າພີ່ນ້ອງ ຄັນເອົາຂຸນເອງ ຄັນບໍ່ໄດ້ຂາຍນີ້ນະ ຂ້ອຍຄິດວ່າຂ້ອຍຊິເປີດຄຽງ ຍາມວັນຕະຫຼາດ ຊິໄປຂາຍຕະຫຼາດວັນອາທິດນະເອີຍ. ເພາະວ່າຈ້າງເຂົາເຈົ້າຄົວໃຫ້ເນາະ. ແມ່ນ. ແລ້ວເຮົາກໍໄປຂາຍ ເພາະລົດເຮົາກໍມີນະ ເຮົາຈັ່ງຊິແບບ ເພາະວ່າຄັນເຮົາຂາຍໝູມັນຊິບໍ່ໄດ້ກຳໄລ ຄັນເຮົາຊິເປີດຄຽງກໍພໍຊິພໍໄດ້ນະເນາະເນາະ. ແມ່ນ. ເຮົາກໍຊິເຮັດສະເພາະໝູເຮົາມີນີ້ແຫຼະ ຄິດວ່າຂາຍບໍ່ເບິດ ເຮົາກໍຊິເລາະຂາຍແຖວບ້ານ ກໍຊິລອງເບິ່ງເນາະ ຈັກໂຕ ມັນກໍແລ້ວແຕ່ດວງຄືກັນໄດ໋ເນາະເຮີ້ຍ ຄ້າຂາຍນີ້. ແມ່ນ. ຄັນວ່າດວງເຮົາບໍ່ມາທາງນີ້ກໍຢ່າ ພີ່ນ້ອງ ບໍ່ລອງບໍ່ຮູ້ເນາະ. ແຕ່ທີ່ແນ່ໆ ເປີເຊັນມັນຊິຫຼຸບກໍໜ້ອຍ ເພາະວ່າໝູເຮົາເອງ ເພາະວ່າໝູເຮົາບໍ່ໄດ້ມີຕົ້ນທຶນສູງຫັ້ນເດ້ພີ່ນ້ອງ ເພາະວ່າໝູເຮົາລ້ຽງເອງມັນກໍຕົ້ນທຶນບໍ່ສູງ. ເຮົາຄົວເປັນຊິ້ນເປັນຊິ້ນ ມີແຕ່ເນື້ອ ມີແຕ່ອີ່ຫຍັງນີ້ນະ ບໍ່ລອງບໍ່ຮູ້ພີ່ນ້ອງ ເພື່ອຄວາມຢູ່ລອດ ບໍ່ເຮັດບໍ່ໄດ້ກິນ. ຂ້ອຍຄິດຕັ້ງໃຈແບບນີ້ລະ. ຄັນເຮັດລະເຮັດແບບນີ້ ຄົວວັນເສົາເນາະ ຕະຫຼາດວັນທິດໄປຂາຍບາດນີ້. ເຮົາກໍໂພສຂາຍນຳ ຄົວວັນເສົາ. ແມ່ນ ເຮົາກໍຊິໂພສຂາຍລົງໃນເຟສນຳ. ວັນເສົາໂພສຂາຍ. ຈາກທີ່ສາວລອຍບໍ່ຄ່ອຍໄດ້ລົງຮູບລົງຫຍັງ ຂ້ອຍກໍຊິກັບມາແບບລົງນັ້ນລົງນີ້ດຸໆເນາະ ບາດນີ້. ເພາະວ່າເພື່ອຫຍັງ? ເພື່ອໃຫ້ຄົນໄດ້ແບບ ເຟສເຮົາມັນຂຶ້ນຟີດນະ ເວລາເຮົາຂາຍນັ້ນຂາຍນີ້ກໍໄຄແດ່. ເມຍຂ້ອຍເພິ່ນຖູເຮືອນກວາດເຮືອນຜູ້ດຽວຈົນແລ້ວພີ່ນ້ອງ ແລ້ວຮຽບຮ້ອຍ. ມື້ອື່ນກໍຊິມາຫ້ອງເຮືອນທາງພີ້ເນາະ ຫ້ອງນີ້ແລ້ວນະ. ກ້ຽງຂາວງາມປານຫຍັງ ເພິ່ນຖູຜູ້ດຽວພີ່ນ້ອງ. ບອຍຖູກະໂລແລ້ວ ບອຍກໍໄປຊື້ແປະໄອ້ແນວຖູເຮືອນມາໃຫ້ເພິ່ນ ແລ້ວກໍອອກຄືໝູ່ ມາພໍດີເພິ່ນແລ້ວນະ. ບອຍອອກໄປເກືອໝູພີ່ນ້ອງ ປະສາວລອຍ ອັນເພິ່ນກວາດເຮືອນຜູ້ດຽວ. ມາເພິ່ນກວາດແລ້ວ ແລ້ວເພິ່ນວ່າຫາເລາະພຸ້ນ. ຖູເຮືອນກໍແລ້ວພີ່ນ້ອງ ທາງໃນນະແລ້ວແລ້ວ ຍັງແຕ່ຫຼັງກາງ. ຊິຄ່ຳມືດຈ້າ. ຍັງຊິເກັບແຕ່ເຮືອນຫຼັງກາງເນາະ. 7 ໂມງແລງນະ ຕອນເຂົາມາຕັ້ງແຕ່ 11 ໂມງ 12 ໂມງ. ມື້ອື່ນກໍຈັກຊິໄດ້ມ້ຽນຊ່ຳໃດແລ້ວ ເພາະກໍຊິໄດ້ມ້ຽນຜູ້ດຽວ ເພາະອີ່ແມ່ບໍ່ຢູ່ພີ່ນ້ອງ. ອີ່ແມ່ຊິໄປບ້ານສາວແຫງມື້ອື່ນເນາະ ເພາະກໍຊິມາເຮັດກິນເລີຍ ເຂົາເຈົ້າຊິມາເຮັດບ່ອນຈອດລົດໄດ້ເລີຍ. ແມ່ນ ຊ່າງຊິມາເຮັດບ່ອນຈອດລົດພີ່ນ້ອງ ໃນໂຮງຈອດລົດນີ້ເນາະ ເພາະວ່າມັນບໍ່ທັນໄດ້ແລ້ວ ເພາະກໍຊິໄດ້ເຂົ້າມາເຮັດກິນໃຫ້ເຂົາເຈົ້າ. ແມ່ຍັງບໍ່ເຄີຍເຫັນບ້ານສາວແຫງ. ບ່າວອ່ອນຈັກຊິໄດ້ເອົາລູກມາໃຫ້. ປະມານນີ້ພີ່ນ້ອງ. ມາສາດມ່ອນຫວຽດມາໃສ່ແວ່ນ ເຂົາເຈົ້າກໍຊິໄດ້ແລ້ວຫຼາຍດອກ. ແມ່ນ ແລ້ວເຂົາເຈົ້າມາໃສ່ແວ່ນໃຫ້ມັນ ຢາກເຂົ້າມາຢູ່ພີ່ນ້ອງ ກໍເລີຍຟ້າວມ້ຽນເນາະ. ບັດເຂົ້າມາຢູ່ ເຮົາກໍຊິຄ່ອຍເທກັນເປື້ອນນະ ຂ້າງເຮືອນເຮົາຊິເທເອງພີ່ນ້ອງ. ມັນປູນບໍ່ແຂງກ່ອນນະ. ແຂງກໍມັນບໍ່ຖືກກັນຝົນ. ຮະ? ບໍ່ຖືກຝົນ ບໍ່ຖືກນ້ຳ ບໍ່ແຂງ. ຍັງເຫຼືອແຕ່ໃນຫ້ອງເຮືອນ ອັນນີ້ນະພີ່ນ້ອງ ຍັງບໍ່ທັນໄດ້ມ້ຽນເນາະ ເຮືອນໃຫຍ່ມ້ຽນລະ ເຫຼືອແຕ່ຫ້ອງກາງ. ມັນກະ ກະເບື້ອງມັນກະເປັນລາຍໆ ເປັນຂາດນະ ຄືບໍ່ໄດ້ຖູນີ້ນະ. ນ້ຳມັນ ໃຫ້ມັນລາກແລ້ວ ເຮົາກໍຊິລາກມັນເນາະ. ລະຈະລ້າງລົງ ມັນນ້ຳຮົ່ວລົງນີ້ ມັນຄືວ່ານ້ຳອັ່ງເກເລບໍ? ໂອ້ ໄປລ້າງໃໝ່ຄືເກົ່າ. ຍໍ ຍໍ ມັນເປັນແບບອັດປິດເດ້. ມາ ບາດນີ້ຈານ ຖອດອອກຕິເອີຍ ຖອດອອກເປັນອັນນັ້ນເລີຍ ເທນ້ຳອອກ ຖອດອອກ ຖອດອອກເປັນຂໍ້ມັນ ເທນ້ຳອອກ. ມີປ່ອງເນາະ ມັນຄືແບບມີປ່ອງ. ບໍ່ ມັນມີຂີ້ຝຸ່ນເຂົ້າໄວ້ປ່ອງ. ຄັນບໍ່ຖ້ວຍບ່ວງຫຼາຍນະ ຍາມຄົນມາຍາກຫາອີກພີ່ນ້ອງ ຢາກຫາຖ້ວຍຫາບ່ວງ. ແມ່ນ ຍາມມີບຸນມີງານນະ ມາໄວ້ຊິໄດ້ຫຼາຍ ເທື່ອໝູ່ຄູ່ມາ ພ້ອມພີ່ມາ ເສຍເວລາຫາຖ້ວຍຫາບ່ວງ ກໍເລີຍອອກມາໄວ້ຊິຫຼາຍໆນີ້. ຄັນເຮົາອັດຕະຫຼອດມັນກໍບໍ່ເປື້ອນເນາະ. ມັນເປື້ອນແລ້ວມັນບໍ່ມີແນວເຂົ້າ ມັນອັດແຈບ. ແມ່ນພໍດີເປັນຄົນໄຂ້. ຍາກ ໂອ້ຍ. ອັນນີ້ຄືມຸມຢູ່ໃນອັນຫ້ອງຄົວພີ່ນ້ອງ ສີເທົາແລມໂບ ລ້າງຖູກວາດເຊົ້າ. ອັນນີ້ຫ້ອງນ້ຳ ສີເທົາເນາະ ງາມກວ່າເກົ່າອີກ ຄືອັນວ່າເຂົ້າຫ້ອງນ້ຳເຮືອນໃໝ່ນີ້ແຫຼະ ແທ້ໆນະ ປ່ຽນແຄ່ສີເນາະ. ປົບໜີປາແລ້ວພີ່ນ້ອງ ມາໜ້ອຍໜຶ່ງ ມາໜ້ອຍໜຶ່ງ ເມືອຈັກໄປທາງໃດ ເອື້ອຍແລ້ວ. ເຊັດລ້າງທຳຄວາມສະອາດພີ່ນ້ອງ ກວ່າຊິແລ້ວນີ້ກໍປະມານ 2-3 ມື້ພຸ້ນລະ ເພື່ອຊິເຮົາຊິທຳຄວາມສະອາດ ເພື່ອຊິຈັດຂອງຈັດນັ້ນຈັດນີ້ໃຫ້ເປັນລະບຽບຮຽບຮ້ອຍ ບໍ່ໃຫ້ມັນຮົກເນາະ ຄືຊິ 2-3 ມື້ພຸ້ນລະຊິແລ້ວ. ນີ້ເນາະ ກຳລັງລ້າງຖ້ວຍ ເປື້ອນດອກ ແຕ່ວ່າລ້າງໃໝ່ເບິດເລີຍເຊາະ. ໂອ້ຍ ຢາກກິນຊີ້ນດາດເດ້ພີ່ນ້ອງ ເຫັນໝໍ້ໄດ້ກິນແຕ່ເຫິງແລ້ວ ຢາກຢູ່ ຊື້ໝໍ້ມາກໍກິນຈັກເທື່ອບຸ ລູກເຊາະ. ກິນແຊບໆ ກິນຍາມໃດກໍລູກ ຕັດສິນໃຈບໍ່ກິນດີກວ່າພີ່ນ້ອງ ກິນແນວງ່າຍໆ. ເທື່ອເຮັດວ່າຈະກິນແຊບ ໆ ເນົ່າ ໄດ້ເອົາລູກ ເຮັດແລ້ວແລ້ວກະໝູ່ກິນແລ້ວຍັງມາກິນ ກໍບໍ່ແຊບ ລູກໃຫຍ່ຈັ່ງກິນ ລູກໃຫຍ່ຈັ່ງກິນ. ຊິແລ້ວພີ່ນ້ອງ. ມື້ອື່ນກໍຈັກຊິແລ້ວຫຼືບໍ່ດອກ ເຮັດໄປເລື້ອຍໆ ພີ່ນ້ອງ. ຊິແລ້ວແລ້ວລະ. ຄົນມັກຊື້ຖ້ວຍ ຊື້ກະປ໋ອກແປັກ ຊື້ເຄື່ອງເຮືອນ ເຮີ້ຍ ຊື້ແຕ່ວ່າ ຊື້ຫຼາຍ ບັດຍາມຢາກໃຊ້ບໍ່ມີ ຫາຍາກ ໄວ້ ມັນຫຼາຍບ່ອນໄວ້ເດ້ ຍາມງານບຸນງານງານແລ້ວຫາຍາກ ຊື້ຕູ້ມາໃສ່ຢູ່ ຕູ້ໃສ່ຖ້ວຍໃສ່ຕິບເຂົ້າ ເບິ່ງພີ່ນ້ອງ ສຳລັບຈັດ ນີ້ບໍ່ໃຫ້ເຊັດແຫ້ງນະ ເຊັດຈົນແຫ້ງຮຽບຮ້ອຍ ແລ້ວຈັ່ງມັນສະເດັດ ມັນສະເດັດນ້ຳຈັ່ງມາໃສ່ ອັນນີ້ໃສ່ຈະໄວ້ຢູ່ ຖິ້ມ ເອົາໄວ້ຂັດໄມ້ເຮົາ ທາສີສະແລັກ ແມ່ທຸງ ມັນຫຼາຍຢູ່ ຢາກຢູ່ເນາະ ຖືວ່າມື້ນີ້ກໍຢູ່ເຮືອນເບິດມື້ພີ່ນ້ອງ ມ້ຽນເຮືອນເນາະ ວຽກ ຄິດຮອດລູກແລ້ວ ໄປອາທິດໄປແມ່ ດຽວຊິກັບອອກນາກ່ອນບັດນີ້ເນາະ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີພີ່ນ້ອງເນາະ ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີເນາະ ດຽວລໍຕິດຕາມເບິ່ງພີ່ນ້ອງ ວ່າມື້ໃດຊິໄດ້ເຂົ້າມາຢູ່ບ້ານເນາະ ແຕ່ວ່າທຳຄວາມສະອາດນີ້ໜ້າຊິ 2-3 ມື້ 3 ມື້ພຸ້ນລະເນາະ ເພື່ອເຂົາຊິມາເຮັດອັນບ່ອນໂຮງຈອດລົດຕໍ່ອີກບັດນີ້ເນາະ ໄປແລ້ວພີ່ນ້ອງ ສະບາຍດີ. ເອົາເຮັດ ເອົາ ມາ ໂອ້ ຈົນຫົວຍຸງຫົວຍາງ ຖ່າຍຄລິບກໍບໍ່ໄດ້ງາມນຳໝູ່ດອກພີ່ນ້ອງເອີຍ.